ສະບາຍດີທຸກຄົນ, ມື້ນີ້ຊິພາໄປຂຸດເບົ້າ. ເບົ້າຫຼາຍຄົນກໍຄືຊິຮູ້ ແລະ ຫຼາຍຄົນກໍຍັງຊິບໍ່ຮູ້ວ່າເບົ້າຫັ້ນແມ່ນຫຍັງ. ເບົ້າຫັ້ນແມ່ນ ດຽວຊິພາໄປເບິ່ງອຸປະກອນໃນການຂຸດເບົ້າກໍມີ ຈົກ ສຽມ ໄປກັນເລີຍ. ແລະນີ້ກໍມາຮອດແລ້ວບ່ອນຊິໄປຊອກຫາເບົ້າ ເພາະວ່າເບົ້າມັນຊິຢູ່ທົ່ວໆໄປ ແຕ່ເຮົາກໍບໍ່ຮູ້ວ່າເບົ້າມັນຊິຢູ່ໃສ. ເຮົາຕ້ອງຫາມັນໃຫ້ໄດ້. ໄປຊອກຫາກັນເລີຍ. ຖ່າຍຕາມຫຼັງເລີຍ. ລືມບອກວ່າ ເບົ້ານີ້ມັນແມ່ນລູກ ຫຼືວ່າໜອນ ເປັນລູກຂອງຈູຈີ້ທີ່ມາຢູ່ນຳກອງຂີ້ຄວາຍ ແຕ່ມັນເປັນເມນູທີ່ແຊບ. ໄປ. ແລະນີ້ກໍເປັນບ່ອນທີ່ເຂົາຂຸດມາກ່ອນ ແຕ່ວ່າບໍ່ໄດ້ພີ່ນ້ອງ. ແລະນີ້ບ່ອນເຂົາຂຸດເບົ້າທີ່ວ່າ ເວົ້າຕົງໆວ່າມັນບໍ່ໄດ້ ແບບວ່າບໍ່ທັນຫັ້ນນະ. ເຮົາກໍຕ້ອງໄດ້ຍົກເລີກໄປຫາບ່ອນໃໝ່ໄປ. ເບິ່ງແມ ອັນນີ້ມີແຕ່ບ່ອນເຂົາເຈົ້າທີ່ວ່າເຂົາເຈົ້າໄປຂຸດກ່ອນ ເຂົາເຈົ້າໄດ້ຂຸດເອົາໄປເບິດແລ້ວນີ້ເດ້. ເບິ່ງວ່າເຮົາຊິມາຊ້າ ແບບວ່າ ອັນນີ້ແມ່ນບ່ອນເຂົາເຈົ້າລ້ຽງຄວາຍ ເພາະວ່າອັນນີ້ແມ່ນມັນຊິຢູ່ນຳກອງຂີ້ຄວາຍເນາະ. ເຮົາກໍຕ້ອງໄດ້ຊອກຫາເບິ່ງກ່ອນໄປ. ເບິ່ງເດີ ນີ້ນະ ລອງເບິ່ງ ລອງເບິ່ງກັນເລີຍ. ໂອ້ ເບິ່ງໜ້າຈະຜິດພາດ. ບໍ່ເປັນແຫຼະທ່ານຜູ້ຊົມເອີຍ ບໍ່ໄດ້ກິນດອກແບບນີ້ນະ. ໄປ ໄປຫາບ່ອນໃໝ່. ເມື່ອຍແລ້ວ ໄປ ຊອກຫາແຖວເກົ່າຂະເຈົ້ານີ້ແຫຼະ. ເບິ່ງໝ່ອງນີ້ຊິຄຸ້ນໆ ເອົາເບິ່ງດູນີ້. ມັນຈະເປັນໄຂວ້ແບບນີ້ເນາະ ເບິ່ງດີໆ ເຫັນບໍ່ ເຫັນບໍ່ ເມັດຫີນທີ່ມັນຂຶ້ນຈາກລຸ່ມ ມັນຊິຄວັດຂຶ້ນມາເທິງ. ເບິ່ງຈະອະນາໄມກ່ອນ ຊິມີຫຼືບໍ່ມີ ບໍ່ມີກໍເສຍທ່ຽວອີກຄືເກົ່າ. ເອົາແມ່ນເສຍແລ້ວນະ. ເຫັນບໍ່? ມາເບິ່ງໃກ້ໆດູ ມັນຄືຊິເຫັນເນາະ. ນີ້ ດິນມັນກະຊິແປກໆນີ້ ເຫັນບໍ່? ນີ້ ມັນຊິເປັນດິນອ່ອນ ມັນຊິເປັນຮູເຂົ້າໄປ. ເບົ້າມັນຊິຢູ່ໃນ ມາເບິ່ງກັນເລີຍພີ່ນ້ອງ. ຈັກມັນຊິຕາຍແລ້ວບໍ່ຈັກ ເພາະວ່ານີ້ແຫຼະຄືຈູຈີ້ທີ່ມັນ ລູກຂອງຈູຈີ້ນີ້ແຫຼະທີ່ເປັນເບົ້າ ແຕ່ບໍ່ຮູ້ວ່າມັນຊິຍັງຫຼືຕາຍ. ມີແຕ່ເສັ້ນນ້ອຍທີ່ໄດ້ ເພາະວ່າແມ່ມັນຕາຍແລ້ວ. ເບິ່ງ ຊິຂຸດເຂີ້ຽວເບິ່ງ ວ່າເລີຍ. ມາເບິ່ງໃກ້ໆທ່ານຜູ້ຊົມ ຮູ້ສຶກວ່າຊິເຫັນຮູແລ້ວທ່ານຜູ້ຊົມ. ນີ້ ມັນອາດຊິມືດເນາະ ມາເບິ່ງກັນເລີຍ ມາເບິ່ງໂຕ. ເຫັນໂພງ ແຕ່ບໍ່ຮູ້ວ່າຊິເປັນຫຼືບໍ່. ໜ້າຊິຮອດແລ້ວທ່ານຜູ້ຊົມ. ຮອດແລ້ວ ຮອດແລ້ວ. ດຽວມາເບິ່ງກັນເລີຍ ຊິຈົກອອກ. ຮູບຮ່າງຂອງເບົ້າຊິເປັນແນວໃດນໍ? ຊິໜ້າຕາດີ ຫຼືວ່າໜ້າຕາຂີ້ເລ່? ແທນໆ ນີ້ ອັນນີ້ແມ່ນເບົ້າ ແລະ ຂ້າງໃນມັນປົກໆ ຂອງດີທັງນັ້ນ. ເຮົາຊິມານັບເບິ່ງວ່າມັນມີຈັກໜ່ວຍ. ສ່ວນຫຼາຍເຈັດແປດໜ່ວຍເດີພີ່ນ້ອງ. ໜ່ວຍທີໜຶ່ງ ໜ່ວຍທີສອງ ຂຸມແລກມັນຊິມີຈັກໜ່ວຍ? ໜ່ວຍທີສາມພີ່ນ້ອງ. ໜ່ວຍທີສີ່ ໜ່ວຍທີຫ້າ ຫຼາຍຢູ່ເດີ. ເອົ້າ ໜ່ວຍທີຫົກ ໜ່ວຍທີຫົກມັນເນົ່າ ແລ້ວກໍບໍ່ເປັນ. ເອົ້າ ໜ່ວຍທີເຈັດກໍເນົ່າ. ເບິ່ງຄືຊິຫຼຸບເດີພີ່ນ້ອງເດີ. ເບິ່ງແລ້ວບໍ່? ກຳໄລບໍ່ຫຼາຍ. ເບິດແລ້ວພີ່ນ້ອງເອີຍ. ແລະນີ້ກໍເປັນແມ່ ເປັນຈູຈີ້ ແລະນີ້ກໍແມ່ນໄຂ່ຈູຈີ້. ບໍ່ແປກບໍ່? ແມ່ໂຕນ້ອຍໆໜຶ່ງ ເພິ່ນເບິ່ງໄຂ່ໂຕໃຫຍ່ໆນີ້ນະ. ໜຶ່ງຂຸມຜ່ານໄປເພື່ອນ. ເຮົາກໍຊິຈັບໃສ່ຖົງ ເພາະວ່າເຮົາຕ້ອງບໍ່ໄດ້ແກະ ເຮົາເມືອແກະຢູ່ບ້ານຢູ່ເຮືອນ ມັນຊິເປື່ອຍໄວ. ຮອບນີ້ຊິໄດ້ຫ້າໜ່ວຍ ຂຸມນີ້ເນົ່າໄປສອງໜ່ວຍເດ້. ນ້ຳ ຮຽບຮ້ອຍພີ່ນ້ອງ. ສະຫຼຸບມີຈັກໜ່ວຍທັງເບິດ? ເຈັດເນາະ. ມີເຈັດໜ່ວຍ ແຕ່ມັນເນົ່າສອງເດ້. ເຮົາກໍບໍ່ຜິດພາດ. ໄປຫາໃໝ່. ໄປ. ມມາກ່ອນນີ້ ເຫັນບໍ່? ໄຂວ້ມັນນີ້ ໝ່ອງນີ້ໜ້າຊິມີ ແຕ່ວ່າກໍບໍ່ຮັບປະກັນ ຫາກບໍ່ແມ່ນມືອາຊີບເນາະ. ເຫັນບໍ່? ເຫັນຮູບໍ່ທ່ານຜູ້ຊົມ? ເຫັນບໍ່? ມາເບິ່ງໃກ້ໆດູ ເຫັນບໍ່? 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 ມືດ ມືດຫວາ? ຖ້າແມ່ມັນບໍ່ຕາຍກະ ນີ້ກະອາດຊິມີສິດໄດ້. ມັນຄືເລິກເດ້. ເບິ່ງຄືວ່າຊິຮອດແລ້ວທ່ານຜູ້ຊົມ. ແທ້ ໆ ຮອດແລ້ວ. ຮູ້ສຶກວ່າຊິໄດ້ອີກຫຼຸມໜຶ່ງແລ້ວ. ຂຶ້ນມາເດີ. ຈ່ອຍຄືສຶກໝານແທ້. ມາເບິ່ງໃກ້ໆທ່ານຜູ້ຊົມນີ້. ຫຼຸມທີສອງ ມາເບິ່ງກັນເລີຍ. ເຮີ້ຍ ຮູ້ສຶກໝານອີ່ຫຼີເວີຍ. ຫຼຸມທີສອງຊິມີຈັກໜ່ວຍ? ຫຼຸມທີສອງມັນ ໂອ້ ໜ່ວຍໃຫຍ່ແທ້. ໜຶ່ງໜ່ວຍທ່ານຜູ້ຊົມ. ຊິປະໄວ້ນີ້ເນາະ ໜຶ່ງໜ່ວຍ. ຫຼຸມທີສອງແລ້ວເດີ. ປຽບທຽບໃສ່ໜ້າແລ້ວ. ຫຼຸມນີ້ມັນ ເລິກ ໃຫຍ່ເກີນ. ໜ່ວຍທີສອງຜ່ານໄປ. ເອົ້າ ແມ່ມັນຢູ່ໃສ? ຄືບໍ່ເຫັນແມ່ຫວາ? ຈັ່ງໃດກະຢ່າ ບໍ່ເຫັນແມ່ກະຢ່າມັນ. ຫຼຸມທີສອງແມ່ນ ສອງ ສີ່ ຫົກ ເຈັດໜ່ວຍ. ແຕ່ວ່າ ເບິ່ງເອົາຖົງມາໃສ່ກ່ອນ. ຫຼຸມນີ້ແມ່ນເຈັດໜ່ວຍ. ມາເບິ່ງໃກ້ໆດູນີ້ ມີແຕ່ໜ່ວຍໃຫຍ່ໆ. ເຂົ້າມາໃກ້ໆດູ. ເບົາ ເຫັນບໍ່? ເຫັນບໍ່? ຊັດແລ້ວ. ໜ່ວຍໃຫຍ່ບໍ່? ມັນຕ່າງຈາກໜ່ວຍກ່ອນເດ້ ນີ້. ນັ່ງກ່ອນ ເມື່ອຍ. ເພາະວ່າເບົ້າມັນຊິເລີ່ມອອກລູກ ມັນຊິເລີ່ມໄຂ່ຫັ້ນນະ ຕັ້ງແຕ່ເດືອນຫຍັງວະ ເດືອນ 12 ເດືອນ 11 ເດືອນ 12 ແລ້ວກະຍາມນີ້ ແລະ ລະດູນີ້ ມັນຕົກເດືອນ 3 ສາກົນ ຕັ້ງແຕ່ເດືອນ 12 ເດືອນ 11 ເດືອນ 12 ສາກົນ ຫາເດືອນ 3 ສາກົນ ເດືອນ 3 ເດືອນ 4 ມັນຊິອອກມາເປັນນາງ. ຈຸດນີ້ໜ້າຊິເບິດແລ້ວແຫຼະ ເພາະວ່າມັນເປັນບ່ອນເກົ່າ ເຂົາເຈົ້າຂຸດມາເດ້ ແລ້ວເຮົາຕ້ອງໄດ້ໄປຫາຂຸດບ່ອນໃໝ່. ຈຸດນີ້ເຮົາໄດ້ແຕ່ສອງຂຸມ ແມ່ນແຫຼະ ຂຸມໜຶ່ງຫ້າໜ່ວຍ ແລ້ວຂຸມໜຶ່ງເຈັດໜ່ວຍ. ເຮົາຊິໄປຫາຂຸດບ່ອນໃໝ່ ໄປ ໄປກັນເລີຍ. ຜາສູງຊັນ. ງາມບໍ່? ງາມບໍ່? ມັນກະເຫຍທຸກທາງ. ແລະນີ້ກໍເປັນຈຸດທີສອງຂອງບ່ອນທີ່ເຮົາຊິໄປຫາ ໄປຫາກັນເລີຍ. ແທມ ແທມ ແທມ. ທະຣະແຣນ ຈັດໄປ ໜ່ວຍທີໜຶ່ງ ໜ່ວຍທີໜຶ່ງ. ເຂົ້າມາໃກ້ໆເລີຍເຈົ້າ ບັດຂ້ອຍເນາະ. ໜ່ວຍທີສອງ ໜ້າຮັກຈັງ. ໜ່ວຍທີສາມ. ແລ້ວກະນີ້ ແຕກຕ່າງຄົນລະລະດັບເລີຍ. ແຕກຕ່າງກັນຫຼາຍທ່ານຜູ້ຊົມ. ນີ້ ໜ່ວຍກ່ອນໆ ມັນຊິໃຫຍ່ໄປຕາມລະດັບ. ນີ້ ຂຸມທຳອິດ ມັນກະຊິໃຫຍ່ສ່ຳນີ້. ຂຸມທີສອງເບິ່ງ ໃຫຍ່ເກີນ ແລະນີ້ເປັນຂຸມທີສາມ ນ້ອຍເກີນ ແຕ່ມັນຫຼາຍໜ່ວຍທ່ານຜູ້ຊົມ. ເກົ້າໜ່ວຍເນາະ. ເກັບໃສ່ຖົງ ເກັບໃສ່ຖົງ ເປັນຕາແພງແທ້. ເບິ່ງຊິເປັນນາງແລ້ວ. ສາມຂຸມຜ່ານໄປທ່ານຜູ້ຊົມ ນ້ຳໜັກກໍເລີ່ມຊິຕຶງຂຶ້ນແລ້ວ ແຕ່ເຮົາກໍຕ້ອງໄປຫາອີກກ່ອນ ເພາະຍັງບໍ່ພໍກິນ ຍັງບໍ່ໄດ້ໃຈນະ ຍັງບໍ່ສົມໃຈ ເວົ້າຕົງໆວ່າຍັງບໍ່ສົມໃຈເທື່ອ. ເອົາ ໂພນນີ້ໄດ້ຂຸມໜຶ່ງ ເພາະວ່າມັນບໍ່ມີເຂົາຂຸດກ່ອນ ເຮົາກໍຕ້ອງໄປຫາບ່ອນໃໝ່ ຫຼືວ່າເຮົາຊິຂີ່ລົດເລາະເມືອເລີຍຫັ້ນນະ ເພາະວ່າກ່ອນເຮົາຊິເມືອ ເຮົາກໍເລາະຕາມແຄມທາງ ເພື່ອມັນຊິມີ. ໄປ. ຕາກ້ອງເຮົາກໍຄືຊິເມື່ອຍໆ ຕາກ້ອງເຮົາກໍຊິເມື່ອຍໆ ກິນນ້ຳແລ້ວ ບໍ່ໄຫວ ແດດແຮງ. ມື້ນີ້ກໍໄດ້ແຕ່ສ່ຳນີ້ແຫຼະທ່ານຜູ້ຊົມ ເພາະວ່າຂຸດແຕ່ບ່ອນເກົ່າ ເຂົາເຈົ້າຂຸດກ່ອນແລ້ວ ມັນຫາຍາກ ເພາະວ່າຄວາຍເກົ່າເຂົາເຈົ້າແບບຖົມໄວ້ເລີຍນະ ເຂົາເຈົ້າຂຸດເປັນບໍ່ເປັນບໍ່ຮູ້ ແຕ່ວ່າເຮົາໄດ້ສາມຂຸມ ຂຸມລະຫ້າໜ່ວຍ ແລ້ວກະຂຸມລະຈັກໜ່ວຍ ອີກຂຸມໜຶ່ງ ຂຸມເຈັດໜ່ວຍ ແລະຂຸມສຸດທ້າຍໄດ້ກີ້ນີ້ ເກົ້າໜ່ວຍ ຂຸມໜຶ່ງເກົ້າໜ່ວຍ. ມາເບິ່ງແມ ອາຫານເດີ້ນີ້ນະ ເຫັນບໍ່? ໄປ ຊິໄດ້ຂັບລົດກັບໄປແກະເບິ່ງ ແລ້ວກະມາດັດເປັນອາຫານ. ໄປໆ ບາຍບາຍ ກັບກ່ອນ. ນາເຂົາບໍ່ເປີດ ກໍມັກມີເດ້ ນາເຂົາເປີດ ເບິ່ງວ່າ ນີ້ກໍຮອດຂັ້ນຕອນການແກະເດີ້ພີ່ນ້ອງເດີ້ ມາເບິ່ງກັນເລີຍນີ້ ເຮົາມາແກະແລ້ວເຮົາຊິມາເຮັດກິນ. ຫຍັບມາໃກ້ໆນະແມ່ ມາເບິ່ງແກະນີ້ນະ. ໂອ້ຍ ຊິແກະໜ່ວຍໃຫຍ່ກ່ອນ. ເຫັນບໍ່ ໜ່ວຍໃຫຍ່ມັນຊິຍັງເປັນຕອນໆ ກະວ່າເປັນດ້ວງ ໜ່ວຍໃຫຍ່. ນີ້ມັນເລີ່ມເປັນແລ້ວ ເຫັນບໍ່? ມັນເລີ່ມຊິເປັນ ເຫັນບໍ່? ມີແຕ່ນ້ຳມັນ ຂີ້ມັນບໍ່ຫຼາຍແລ້ວ. ໂຕໃດຂີ້ຫຼາຍແລ້ວ ມັນຍັງບໍ່ທັນໄດ້ເປັນ. ເມຍຢ້ານບົ້ງ. ນີ້ ໜ້າຮັກຈັງທ່ານຜູ້ຊົມ ເຫັນໄໝ? ເລີ່ມຄາຍແລ້ວເດ້ ເລີ່ມຄາຍແມ່ແລ້ວທ່ານຜູ້ຊົມ ເຫັນໄໝ? ຄືບໍ່? ໜ້າຮັກ ໜ້າຮັກ ເຫັນໄໝທ່ານຜູ້ຊົມ? ດູໃກ້ໆ ເຂົາຊິເອີ້ນວ່າມັນເປັນນາງ. ແລະນີ້ກໍເປັນຂັ້ນຕອນລ້າງ. ເປັນຂັ້ນຕອນລ້າງ ເຮົາຕ້ອງລ້າງທຳຄວາມສະອາດ ເພາະວ່າມັນຊິຕິດຂີ້ອອກມາ. ເຮົາຕ້ອງທຳຄວາມສະອາດໃຫ້ມັນເບິດ ກ່ອນຊິເຮັດແຕ່ງກິນເປັນອາຫານ ແມ່ນຂອງງ່າຍເດີ. ຕ້ອງທຳຄວາມສະອາດ ເຫັນບໍ່? ມັນຊິຕິດໂຄນຕິດດິນນີ້ນະ ເຮົາຕ້ອງລ້າງອອກໃຫ້ມັນເບິດ ເພື່ອມັນອອກກິ່ນຄາວໂຄນ ກິ່ນວ່າແລ້ວກະ ກິ່ນຄາວຂອງມັນຫັ້ນນະ ເອົາໄປເຮັດກິນ. ກິນຂີ້ຄວາຍ. ກິນສາບໂລດ ກິນສາບ. ດີດໃສ່ໜ້າໝູ່ແດ່. ຕ້ອງລ້າງທຳຄວາມສະອາດ. ອັນນີ້ກໍຮອດຂັ້ນຕອນທີ່ການປຸງ ກະທຽມເຂົ້າໄປ ຜົງຊູນົວ ເກືອ ໝາກເຜັດ ອຸ້ຍ ໝາກເຜັດກໍງາມເນາະ. ພໍເນາະ. ນ້ຳຕານເຂົ້າໄປ ແລ້ວກໍຕຳ. ເຂັ້ມຂຸ້ນມາກ. ຍັງບໍ່ທັນແລ້ວ ເຮົາກໍເອົາມາໃສ່ເລີຍ. ແລ້ວນີ້ກໍເປັນໂຕນອນ ເອີຍ ບໍ່ໃຊ່ ໂຕທີ່ຈີ້ໂຕນອນນັ້ນລະ ແລ້ວກໍມາຜັດ ມາຜັດ ມາໃສ່ອີກ. ສີນີ້ມັນບໍ່ແມ່ນສີດຳຂີ້ເດີ ສີຢາງຂອງໂຕອັນນີ້ແຫຼະ ເຫັນບໍ່? ນີ້ກໍເລີ່ມພົດແລ້ວ ເລີ່ມໃສ່ຜັກຂີ້ຫູດເຂົ້າໄປ ໃບຜັກຂີ້ຫູດ ເຫັນບໍ່? ມາ ໄຂ່ ຂັ້ນຕອນນີ້ກະໃສ່ໄຂ່ ໄຂ່ສອງໜ່ວຍ. ຈັບ ອັນນີ້ກະຂັ້ນຕອນສຸດທ້າຍ ນີ້ ທ່ານຜູ້ຊົມເບິ່ງໃກ້ໆ ກີ້ນີ້ໄຟໂທລະສັບມັນເບິດ ແລະກະບໍ່ໄດ້ບອກວ່າຕອນໃສ່ເຫັດນີ້ ເຫັດຫູໜູ ແລະກະໃບຜັກຂີ້ຫູດ. ອັນນີ້ເປັນໄຂ່ ໃສ່ໄຂ່ແລ້ວກະເບິ່ງເດີນີ້ ເຫັນບໍ່ ໂຕເປັນໆນີ້ທ່ານຜູ້ຊົມ ເຫັນບໍ່? ເຮົາພໍເຮັດສຸກແລ້ວມັນຊິອອກປະມານນີ້ ມັນຊິກິນໃຫ້ເບິ່ງເດີ. ເອົານ້ຳໜ້ອຍໜຶ່ງ ຮ້ອນໆເລີຍ. ແຊບ. ເບິ່ງ ຊິໃຫ້ຕາກ້ອງກິນກ່ອນ. ໂຕໃຫຍ່ໆເລີຍ ທາງຕາກ້ອງ. ຄຳໃຫຍ່ໆເລີຍທ່ານຜູ້ຊົມ. ປັນຈັ່ງໃດ? ແຊບ ແຊບ ສຸດຍອດເລີຍ. ແຊບເລີຍ. ຮ້ອນ ເອົາຄຳໃຫຍ່ໆ. ເບົ້າທ່ານຜູ້ຊົມ ລູກຂອງຈູຈີ້. ຮ້ອນ ຄຳໂຕໆ. ນີ້ກໍຂໍຈົບຄລິບພຽງເທົ່ານີ້ເດີ ໄປກິນເຂົ້າກ່ອນ ຢາກເຂົ້າແຮງ. ບາຍບາຍ ຝາກຕິດຕາມ ຝາກກົດໄລ ເປັນກຳລັງໃຈໃຫ້ແດ່ເດີ.